ແຂວງຜົ້ງສາລີເປີດກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5 ຕອນເຊົ້າວັນທີ 6 ເມສາ 2026 ນີ້ ທີ່ຫ້ອງປະຊຸມສະພາປະຊາຊົນແຂວງຜົ້ງສາລີ ໄດ້ຈັດກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5 ໂດຍການເປັນປະທານຂອງທ່ານ ທອງສີ ເສົາສຸລິພົມ ປະທານສະພາປະຊາຊົນແຂວງຊຸດທີ 4, ເປັນກຽດເຂົ້າຮ່ວມຂອງທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ມີບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 9, ຊຸດທີ 10, ສະມາຊິກສະພາປະຊາຊົນແຂວງຊຸດທີ 4, ຊຸດທີ 5 ແລະ ການນຳພັກລັດຂັ້ນແຂວງ, ອະດີດການນຳພັກລັດຂັ້ນແຂວງເຂົ້າຮ່ວມ. ທ່ານ ທອງສີ ເສົາສຸລິພົມ ປະທານສະພາປະຊາຊົນແຂວງຊຸດທີ 4 ໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນຜູ້ເຂົ້າຮ່ວມກອງປະຊຸມໄດ້ຮັບຟັງການລາຍງານຜົນສຳເລັດການເລືອກຕັ້ງ ແລະ ຢັ້ງຢືນຄຸນລັກສະນະຂອງສະມາຊິກສະພາປະຊາຊົນແຂວງຊຸດທີ 5, ຮັບຮອງການລາຍງານຜົນສຳເລັດການເລືອກຕັ້ງ ແລະ ຢັ້ງຢືນຄຸນລັກສະນະຂອງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ພ້ອມທັງຜ່ານມະຕິຕົກລົງ ສະບັບເລກທີ 76 ຄປຈຂ ລົງວັນທີ 20 ມີນາ 2026 ຂອງຄະນະປະຈຳສະພາປະຊາຊົນແຂວງ ວ່າດ້ວຍການປະດັບຫຼຽນກາລະນຶກໃຫ້ບັນດາທ່ານສະພາປະຊາຊົນແຂວງຊຸດທີ 4, ປະດັບຫຼຽນກາລະນຶກ 5 ປີ ຊຸດທີ 1 ຊຸດທີ 2 ຈຳນວນ 24 ທ່ານ, ຍິງຫົກທ່ານ. ພ້ອມນັ້ນປະທານສະພາປະຊາຊົນແຂວງຂຶ້ນລາຍງານການຈັດຕັ້ງປະຕິບັດວຽກງານໃນໄລຍະ 5 ປີຜ່ານມາ ແລະ ກ່າວລາໜ້າທີ່. ຈາກນັ້ນ ທ່ານ ສົມຈິດ ຮັບລະກອນ ຮອງປະທານສະພາປະຊາຊົນແຂວງຊຸດທີ 4 ຜ່ານໜັງສືສະເໜີຂອງຄະນະປະຈຳສະພາປະຊາຊົນແຂວງຊຸດທີ 4 ກ່ຽວກັບມາດຖານເງື່ອນໄຂຂອງປະທານສະພາປະຊາຊົນແຂວງ ແລະ ເປົ້າໝາຍເລືອກເປັນປະທານສະພາປະຊາຊົນແຂວງຊຸດທີ 5 ປະກອບຄຳຄິດຄຳເຫັນຢ່າງກົງໄປກົງມາ. ພ້ອມທັງລົງຄະແນນສຽງເລືອກຕັ້ງປະທານສະພາປະຊາຊົນແຂວງຊຸດທີ 5 ໃນນີ້ເຫັນດີຮັບຮອງເອົາທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ເປັນປະທານສະພາປະຊາຊົນແຂວງຊຸດທີ 5 ພ້ອມທັງສະເໜີມາດຖານເງື່ອນໄຂຂອງຮອງປະທານສະພາປະຊາຊົນແຂວງ ແລະ ກຳມະການຄະນະປະຈຳສະພາປະຊາຊົນແຂວງຊຸດທີ 5 ແລະ ເປົ້າໝາຍເລືອກຕັ້ງເປັນຮອງປະທານສະພາປະຊາຊົນແຂວງ ແລະ ກຳມະການຄະນະປະຈຳສະພາປະຊາຊົນແຂວງຊຸດທີ 5, ລົງຄະແນນສຽງເລືອກຕັ້ງຮອງປະທານສະພາປະຊາຊົນແຂວງ ແລະ ກຳມະການຄະນະປະຈຳສະພາປະຊາຊົນແຂວງຊຸດທີ 5 ແລະ ປະທານຮອງປະທານສະພາປະຊາຊົນແຂວງຊຸດທີ 5 ໃນນີ້ເຫັນດີຮັບຮອງເອົາທ່ານ ສົມຈິດ ຮັບລະກອນ ເປັນຮອງປະທານສະພາປະຊາຊົນແຂວງ, ທ່ານ ອ່ອນຄຳ ອິນແສງ ເປັນຮອງປະທານສະພາປະຊາຊົນແຂວງ, ຜ່ານໜັງສືສະເໜີຂອງຄະນະປະຈຳສະພາປະຊາຊົນແຂວງ ກ່ຽວກັບໂຄງປະກອບກົງຈັກການຈັດຕັ້ງຂອງສະພາປະຊາຊົນແຂວງຊຸດທີ 5, ການແຕ່ງຕັ້ງປະທານຄະນະກຳມະການ ແລະ ຫົວໜ້າຫ້ອງວ່າການສະພາປະຊາຊົນແຂວງຊຸດທີ 5 ໃນນີ້ເຫັນດີຮັບຮອງເອົາທ່ານ ຄຳພັນ ຄູນສົມບັດ ເປັນປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຍຸຕິທຳ, ທ່ານ ນາງ ຈັນມະນີ ດວງຜາສຸກ ເປັນປະທານຄະນະກຳມະການເສດຖະກິດ, ການເງິນ ແລະ ສິ່ງແວດລ້ອມ, ທ່ານ ພອນໄຊ ແກ້ວສົມພັນ ເປັນປະທານຄະນະກຳມະການວັດທະນະທຳສັງຄົມ ແລະ ສາສະໜາ ແລະ ທ່ານ ທອງຄຳ ວິໄລຈິດ ເປັນຫົວໜ້າຫ້ອງວ່າການສະພາປະຊາຊົນຂັ້ນແຂວງ, ຜ່ານໜັງສືສະເໜີຂອງຄະນະປະຈຳສະພາປະຊາຊົນແຂວງ ກ່ຽວກັບການແຕ່ງຕັ້ງປະທານສານປະຊາຊົນແຂວງ, ຫົວໜ້າອົງການໄອຍະການປະຊາຊົນແຂວງ, ລົງຄະແນນສຽງຮັບຮອງເອົາທ່ານ ອິກ ເພັງສະໝຸດ ເປັນປະທານສານປະຊາຊົນແຂວງ, ທ່ານ ຄຳໄຊ ສຸນວິເລີດ ເປັນຫົວໜ້າອົງການໄອຍະການປະຊາຊົນແຂວງ. ກອງປະຊຸມດັ່ງກ່າວຈະໄດ້ດຳເນີນໄປຈົນຮອດຕອນແລງວັນທີ 7 ເມສາ 2026 ຈຶ່ງສຳເລັດລົງ.